here, God had set us free from the burden that we have. Now a lot of you turn back. ຂ້າພະເຈົ້າເຄີຍເລົ່ານິທານສູ່ພີ່ນ້ອງຟັງວ່າມີຄອບຄົວສອງຄອບຄົວເນາະ ແຕ່ລະຄອບຄົວຫັ້ນ ເມຍເພິ່ນເປັນ ບ້ານເຮົາເອີ້ນວ່າຫຍັງທີ່ຢູ່ຄໍຫັ້ນນະ ພາສາອັງກິດບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ຮະ ໄທຣອຍ ມັນໃຫຍ່ປານນັ້ນບໍ່ແມ່ນຕິ? ຖືວ່າມີເນີສຢູ່ໃນທີ່ນີ້ເນາະ ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ອັນໂຕມັນເປັນເປົ້າໃຫຍ່ໆຢູ່ຄໍຫັ້ນນະ. ຮະ Is it thyroid? ໂອເຄ ແຕ່ວ່າມັນໃຫຍ່ເດ້ ບ້ານເຮົາມີ ແຕ່ອາເມລິການີ້ບໍ່ຄ່ອຍເຫັນປານໃດເນາະ. ອໍ ໂອເຄ ເຫັນແຕ່ຢູ່ໃນ ໄທຣອຍ ຫຼາຍຄົນເປັນໄທຣອຍ ແຕ່ວ່າຢູ່ໃນເນາະ ແຕ່ວ່າບໍ່ເຫັນອອກມານອກ. ໂອເຄ ກັບມານີ້ ມີສອງຄອບຄົວ ຄອບຄົວໜຶ່ງເປັນແລ້ວ ເພິ່ນພາເມຍເພິ່ນໄປເຂົ້າຖ້ຳ ເພິ່ນວ່າ ລາວມີເທວະດາຢືນຢູ່ປາກຖ້ຳ. ເວລາອອກມາ ຄອບຄົວທຳອິດລາວອອກມາ ເທວະດາຖາມວ່າ ໂອ້ ເຈົ້າຄືທໍລະມານແທ້ ຄໍເຈົ້ານະ ເບິ່ງຫຍັງກໍຍາກ ໃຫ້ເຮົາເອົາອອກໃຫ້ບໍ? ເທວະດາກໍປົດອອກໃຫ້ແມ່ນບໍ່? ແລ້ວໄປ ບາດນີ້ໄປເຮືອນແລ້ວ ຄອບຄົວໜຶ່ງເລີຍຖາມວ່າ ເຈົ້າເຮັດແນວໃດ ຄໍຂອງເຈົ້າຄືຫາຍ? ເພິ່ນກໍບອກ ຫຼັງຈາກເພິ່ນບອກແລ້ວ ຄອບຄົວທີສອງກໍໄປຮຽນແບບ ໄປຮຽນແບບໄປກໍເວົ້າຄືເກົ່າແຫຼະ. ຫຼັງຈາກເທວະດາອອກມາແລ້ວ ກໍມາຖາມ ເຈົ້າຈະເອົາອອກບໍ່? ແລ້ວໃນທີ່ສຸດມັນກໍເອົາອອກໃຫ້ອີ່ຫຼີ. ແລ້ວຫຼັງຈາກມັນເອົາອອກໃຫ້ແລ້ວ ຜູ້ນັ້ນກໍຄິດວ່າ ເຮົາຊິເອົາໄປເຮັດຫຍັງເນາະ ຫຼັງຈາກເອົາອອກຈາກຄໍຂ້ອຍແລ້ວ ຍັງຫວງຢູ່. ກໍເລີຍຖາມຄືນວ່າ ເທວະດາ ເຈົ້າຊິເອົາໄປເຮັດຫຍັງ ຫຼັງຈາກເຈົ້າເອົາອອກຈາກຄໍຂ້ອຍແລ້ວ? ເທວະດາກໍບໍ່ຖາມສີ່ຖາມຫ້າ ເຈົ້າຢາກໄດ້ຄືນບໍ່? ເອົາຄືນໄປ. ກໍແປວ່າບໍ່ໄດ້ອອກຊ້ຳ. ເພາະສະນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ຄືກັນຊີວິດພວກເຮົາທັງຫຼາຍ ເວລາພະເຈົ້າປົດປ່ອຍແລ້ວ ຢ່າສູ່ຖາມຫາມັນ ອັນຂອງເກົ່າເນາະ. God has set you free. When you free, don't even ask ເນາະ. ໂອເຄ freedom ນັ້ນຄືຫຍັງ? ສິດເສລີພາບນັ້ນຄືຫຍັງ? ໜຶ່ງ ໃຫ້ເຮົາສາມາດຕັດສິນໃຈດ້ວຍຕົວເຮົາເອງ ແມ່ນບໍ່ພີ່ນ້ອງ? ຖ້າພີ່ນ້ອງມີສິດເສລີພາບ ພີ່ນ້ອງສາມາດຕັດສິນໃຈໄດ້ ແມ່ນບໍ່? ບໍ່ຄືຕອນເຮົາຢູ່ນຳພໍ່ແມ່ໄດ້ ແມ່ນບໍ່? ເຮັດຫຍັງກໍຕ້ອງໄດ້ຟັງຄຳພໍ່ແມ່ເນາະ ພໍ່ແມ່ສອນ. The ability to make your own decision or your choice. ເວລາຢູ່ນຳພໍ່ແມ່ນີ້ ຖາມລູກຫຼານນີ້ເນາະ ຊິເຮັດຫຍັງກໍຕ້ອງໄດ້ຖາມພໍ່ແມ່ກັນເນາະ. ເຄລີໄປໃສຖາມແມ່ຢູ່ບໍ່? Wherever you want to go, you have to ask your mom? No? Or you just go? You have to ask your mom, huh? See? ເພາະສະນັ້ນ ສິດເສລີພາບໃຫ້ເຮົາສາມາດຕັດສິນໃຈທີ່ຈະເຮັດຫຍັງດ້ວຍຕົວເຮົາເອງໄດ້. ເພາະສະນັ້ນ ເດັກນ້ອຍອາເມລິກາ ເວລາເຂົາເຈົ້າ 21 ປີແລ້ວ ເຂົາເຈົ້າດີໃຈ ເປັນຫຍັງ? Kaylee can't wait until she's 21. Wow. When you turn 21, what you can do anything that you want to. You don't have to ask your mom, right? Sure. Yeah, that's freedom. They can't do nothing to you either. Yeah. Oh, no. What you wanna do? Can't do nothing. But when you under 21, that's a different story. You know how much I had to pay for my youngest son when he was in boot camp? Almost $100,000. That I don't have nothing to do with that, but I have paid for it. Why? 'Cause he is under you. ໂອເຄ ເພາະສະນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ໃນເມື່ອພະເຈົ້າປົດປ່ອຍພວກເຮົາແລ້ວ ຖ້າວ່າພວກເຮົາກັບໄປໝ່ອງເກົ່າອີກນະ ໃນພະຄຳພີສຸພາສິດ ບົດທີ 26 ຂໍ້ 11 ໂອ້ ເວົ້າແລ້ວກໍໜ້ອຍບໍ່ຢາກອ່ານເລີຍນະ. Proverbs chapter 26 verse 11. What it said? As a dog return to its vomit. ພາສິດບົດທີ 26 ຂໍ້ 11 ບອກວ່າ ຄົນໂງ່ທີ່ເຮັດຄວາມໂງ່ຊ້ຳແລ້ວຊ້ຳອີກ ກໍເໝືອນດັ່ງໝາທີ່ກັບໄປຫາສິ່ງທີ່ມັນຮາກອອກມາ. Nasty, huh? So that's nasty. That's the scripture said. I didn't say it myself. If you don't believe me, just turn Proverbs chapter 26, verse 11. Read it. The scripture say that. ເພາະສະນັ້ນພີ່ນ້ອງ ມະນຸດເຮົາຄືກັນ ຖ້າວ່າພວກເຮົາອອກຈາກມັນນະ ຖ້າວ່າກັບໄປເທື່ອທີສອງນີ້ ຫຍຸ້ງທີ່ສຸດເລີຍ ຫຍຸ້ງ. ເພາະສະນັ້ນພະເຈົ້າປົດປ່ອຍພວກເຮົາແລ້ວ ຢ່າສູ່ກັບຄືນໄປອີກ. ໃນໂຍຮັນບົດທີ 8 ຂໍ້ 36 John chapter 8 verse 36 is the word of the Lord. ພະຄຳຂອງພະເຈົ້າກ່າວວ່າຈັ່ງຊີ້ ເຫດສະນັ້ນຖ້າພະບຸດຈະປົດປ່ອຍໃຫ້ທ່ານເປັນອິດສະຫຼະ ພວກທ່ານກໍຈະເປັນອິດສະຫຼະຢ່າງແທ້ຈິງ. Therefore, if the Son sets you free, you will be truly free. ວ້າວ ພວກເຮົາຖືກປົດປ່ອຍແລ້ວຈາກອົງພະຜູ້ເປັນເຈົ້າ ທີ່ໄດ້ລົງມາປົດປ່ອຍພວກເຮົາ. ພີ່ນ້ອງຢ່າສູ່ກັບໄປອີກເນາະ. ເວລາພີ່ນ້ອງຮ້ອງເພງ No turning back, no turning back ບໍ່ກັບຄືນເລີຍ ບໍ່ກັບຄືນເລີຍ. ຢ່າສູ່ຕົວະຕົວເອງເດ້ ບໍ່ມີຜູ້ໃດຕົວະພີ່ນ້ອງເດ້ ພີ່ນ້ອງຕົວະເອງເດ້ ຖ້າພີ່ນ້ອງກັບຄືນໄປເນາະ. ເພາະສະນັ້ນ ເວລາພະເຈົ້າປົດປ່ອຍພວກເຮົາແລ້ວ ເປັນຫຍັງພະເຈົ້າຈຶ່ງປົດປ່ອຍພວກເຮົາ? ເພາະວ່າພະອົງບໍ່ຢາກໃຫ້ພວກເຮົາທັງຫຼາຍນັ້ນໄດ້ carry ຫຼືວ່າໄດ້ແບກຫາມສິ່ງເຫຼົ່ານັ້ນ. So ພີ່ນ້ອງຢາກຈະຢູ່ໃນການບັງຄັບແນວນັ້ນບໍ່? ຫຼືວ່າພີ່ນ້ອງຢາກຈະຢູ່ເປັນອິດສະຫຼະ? As we are American, you know, 250 years before we have the freedom, it wasn't very easy for us. Even now, while we are sitting here, worship the Lord, a lot of them carry a gun. Carry a gun. To what? To protect us. So we can have freedom. We can do anything that we want to. We can eat anything. You can wear any kind of shoe you want to. But them, sometimes they wear one pair of shoe all week long, right? I see my wife come to church only a couple hours. At least she had three pairs of shoe in her car. Kaylee, don't laugh. Yeah, three pair of shoe in her car. Think about all those soldiers. They have one pair for all week long. Why is that? They protect us, protecting us. So we free, we can go anywhere that we want to, we can do anything we want to, we can eat anything that we want to, right? We can drink anything that we want to. For them, you know? So, number two, ສິດເສລີພາບໃຊ້ຊີວິດໂດຍຕົວເຮົາເອງ ບໍ່ມີໃຜຄວບຄຸມ. Live your life on your own terms. This is very important. Very important. Remember, Genesis. The scripture said, after God created man and woman, and when both of them commit sin, what God said? Men and women to become one. And now the husband had the control of the wife. The wife had to listen to the husband. But this country don't work that way. We have freedom. Don't work that way. Our homeland, our country, yes, it's still. You know, ອີກເທື່ອໜຶ່ງ ພີ່ນ້ອງທີ່ຮັກຂອງພະເຈົ້າ, ຊີວິດເປັນສິ່ງທີ່ສຳຄັນສຳລັບພວກເຮົາ. ຖ້າວ່າຊີວິດຂອງພວກເຮົາ, ຖ້າພີ່ນ້ອງມີຜູ້ບັງຄັບ, ພີ່ນ້ອງມັກບໍ່? ຂ້າພະເຈົ້າເຊື່ອວ່າບໍ່ມີຜູ້ໃດມັກ. ທຸກຄົນກໍຢາກຈະເປັນສິດເສລີພາບ, ບໍ່ໃຫ້ຜູ້ໃດມາຄວບຄຸມເຮົາ. ເພາະຂ້າພະເຈົ້າເຄີຍເວົ້າແລ້ວເວົ້າອີກ, ວກເຮົາບໍ່ແມ່ນຄວາຍ ແມ່ນບໍ່ພີ່ນ້ອງ? ຖ້າພວກເຮົາແມ່ນຄວາຍ ແມ່ນແທ້ ເພິ່ນເຮັດຫຍັງ? ເພິ່ນເອົາເຊືອກມາໃສ່ດັງ ແລ້ວກໍຈູງພວກເຮົາ. ເຂົາຈູງທາງໃດ ພວກເຮົາກໍຈຳເປັນຕ້ອງໄປທາງນັ້ນ ເພາະມັນເຈັບ ແມ່ນບໍ່ນີ້? ຖ້າບໍ່ໄປບໍ່ໄດ້ ມັນເຈັບ. ພະເຈົ້າມາປົດປ່ອຍສິ່ງເຫຼົ່ານັ້ນອອກຈາກຊີວິດຂອງພວກເຮົາ. ບໍ່ຢາກເຫັນພວກເຮົາທັງຫຼາຍມີຄວາມທຸກທໍລະມານ. God, Jesus Christ had come to the world to set us free. So we have a freedom. We can do anything that we want to. We don't have nobody to come pull our nose. You do anything that you want to. He set you free as long as you don't commit the sin. You know? ຄືແຕ່ກີ້ພວກເຮົາຍັງຢູ່ໃນ ຕອນນີ້ເຮົາບໍ່ໄດ້ເຊື່ອອົງພະເຢຊູຄຣິດ. ອໍ ມື້ໜຶ່ງກໍມີຜູ້ໜຶ່ງມາບອກເຮັດແນວໜຶ່ງ ມື້ໜຶ່ງຜູ້ໜຶ່ງມາບອກເຮັດແນວໜຶ່ງ ແມ່ນບໍ່ພີ່ນ້ອງ? ຖືກບັງຄັບຢູ່ຕະຫຼອດເລີຍ. ແຕ່ວ່າມີພວກໜຶ່ງຍັງເຊື່ອຢູ່ໃນເວລານີ້ ປ່ອຍໃຫ້ເຂົາຈູງດັງຢູ່. ພີ່ນ້ອງວ່າພວກໃດມັກແຕ່ງດັງຫຼາຍທີ່ສຸດເລີຍ? ອາຟຣິກາຫວາ? ພີ່ນ້ອງຫາເອົາເອງ ບໍ່ອຶດດອກຢູ່ເຟຣສໂນ. ໂອເຄ ໃນພະຄຳພີໂຣມບົດທີ 6 ຂໍ້ 22 ນະ Romans chapter 6 verse 22 ພະຄຳຂອງພະເຈົ້າກ່າວວ່າຈັ່ງຊີ້ ແຕ່ຂະນະນີ້ເມື່ອທ່ານທັງຫຼາຍພົ້ນຈາກການເປັນຂ້າໃຊ້ຂອງບາບ ແລະ ໄດ້ເປັນຂ້າໃຊ້ຂອງພະເຈົ້າ ແລ້ວຜົນທີ່ທ່ານໄດ້ຮັບກໍຄືການຊຳລະໃຫ້ບໍລິສຸດ ແລະ ຜົນສຸດທ້າຍຄືຊີວິດນິລັນດອນ. ພີ່ນ້ອງເຫັນສາມພາດຢູ່ໃນທີ່ນັ້ນເນາະ. ໂອເຄ Romans chapter 6 verse 22, But now that you have been made free from sins and are enslaved to God, you have your fruit for sanctification. The result is eternal life. Wow. Amen. ເພາະສະນັ້ນພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອພະເຈົ້າມາເຊັດພວກເຮົາ ຫຼືມາປ່ອຍພວກເຮົາ, ປົດປ່ອຍພວກເຮົາທັງຫຼາຍອອກຈາກສິ່ງເຫຼົ່ານັ້ນແລ້ວ, ອີກອັນໜຶ່ງ ໃຫ້ພວກເຮົາໄດ້ຮັບຄວາມຫຍັງ? ມານອີກ. ເພາະພີ່ນ້ອງຈະມີສິດເສລີພາບໃນໂລກນີ້ ແລ້ວພີ່ນ້ອງຍັງຈະມີສິດເສລີພາບຫຼັງຈາກພີ່ນ້ອງຈາກໂລກນີ້ໄປອີກ. 82 ປີ ຂະໜ້ອຍກໍ 60 ປາຍແລ້ວໃນເວລານີ້. ຍັງອີກ 10 ປາຍກວ່າປີເນາະ ຖ້າວ່າຢູ່ຕາມ average ທີ່ເພິ່ນໄດ້ກະເອົາໄວ້ ຫຼືຊິໄປກ່ອນຫຼືໄປນຳຫຼັງກໍບໍ່ຮູ້ເນາະ. ເພາະສະນັ້ນ ຫຼັງຈາກພວກເຮົາໄປແລ້ວ ພວກເຮົາກໍຢາກໄດ້ສິດເສລີພາບ. ຖ້າພີ່ນ້ອງເວົ້ານຳສາສະໜາເກົ່າທີ່ພວກເຮົາເຊື່ອ ຖ້າພີ່ນ້ອງຍ່າງເຂົ້າວິຫານແລ້ວ ພີ່ນ້ອງ ມັນຍັງເກີດຂຶ້ນເບິ່ງຝາວິຫານເນາະ ຈັກຂຶ້ນກົກຫຍັງ ກົກທີ່ມັນມີໜາມຫັ້ນ ກົກງິ້ວໜາມ ແລ້ວກໍຈັກຊິມີກາ ມີເທວະດາເອົາຫອກແທງເນາະ ຂຶ້ນເຄິ່ງແລ້ວມີເທວະດາເອົາຫອກມາທ້າແທງພີ່ນ້ອງ ຂຶ້ນໄປທາງເທິງກໍມີແນວຊິສັກຫົວຢູ່ຫັ້ນ ຫົວຄືຂະໜ້ອຍບໍ່ມີຜົມແມ່ງຊິເຈັບໜັກ. ຄັນຜູ້ຍິງໃຄແດ່ຜົມຫຼາຍຄືຊິບໍ່ເຂົ້າແຮງປານໃດເນາະ. ເພາະສະນັ້ນພີ່ນ້ອງທີ່ຮັກຂອງພະເຈົ້າ ພວກເຮົາບໍ່ຢາກໄປຮັບສິ່ງເຫຼົ່ານັ້ນອີກ. ພະເຈົ້າປົດປ່ອຍພວກເຮົາແລ້ວ ໃຫ້ພວກເຮົາໄດ້ຮັບ freedom ຈາກສິ່ງເຫຼົ່ານັ້ນ ຈາກທີ່ພະເຈົ້າໄດ້ປົດປ່ອຍພວກເຮົາອອກຈາກທີ່ພວກເຮົານັ້ນໄດ້ທົນທຸກທໍລະມານ. ໂອເຄ ຕົວທີສາມ.